ສະບາຍດີທຸກຄົນ ສະບາຍດີທຸກຄົນເນາະ. ມື້ນີ້ບ່າວສອນຈະພາທຸກຄົນໄປເບິ່ງອາຄານສຳນັກງານ ທີ່ວ່າຈະໃຊ້ສ້າງເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທເນາະ, ເຊິ່ງເປັນຂອງບໍລິສັດສະຫຍາມເຊເລັກຊັນເນາະ, ເຊິ່ງເປັນໂປຣເຈັກຮ້ານຄ້າຊຸມຊົນເນາະ ຮ່ວມມືກັນກັບລັດວິສາຫະກິດຟາມສຸກໃຈເນາະ. ດຽວຈະພາໄປເບິ່ງເດີວ່າອາຄານທີ່ວ່າຈະໃຊ້ໃນການເຮັດເປັນຫ້ອງໄລຟ໌ສົດ 300 ກວ່າລັອກເນາະ, 300 ກວ່າລັອກເນາະ, ແລ້ວກໍອາດຈະມີແຜນຂະຫຍາຍເປັນ 1000 ລັອກເນາະ, ເພາະວ່າມັນມີພື້ນທີ່ທີ່ແບບວ່າຮອງຮັບລຽບຮ້ອຍແລ້ວເນາະທຸກຄົນເນາະ. ດຽວຈະພາໄປເບິ່ງເດີທຸກຄົນເດີ Let's go ເນາະ. ຕົວນີ້ເປັນອາຄານເນາະ, ອາຄານທີ່ວ່າເປັນໂຮງງານຜະລິດຢາເກົ່າເດີທຸກຄົນ. ຕົວນີ້ເປັນອາຄານໂຮງງານຜະລິດຢາປາສາດທອງໂອສົດເນາະ, ເປັນໂຮງງານເກົ່າຂອງເພິ່ນເນາະ. ຈາກທີ່ເມື່ອກ່ອນກໍຜະລິດຢາໄດ້ເນາະ, ແຕ່ວ່າດຽວນີ້ເນາະ ສະພາບການ ຫຼືວ່າສິ່ງອ້ອມຂ້າງປ່ຽນໄປເນາະ, ກາຍເປັນເຮືອນຄົນຫຍັງຕ່າງໆເພີ່ມຂຶ້ນມາເນາະ. ເພາະສະນັ້ນແລ້ວໂຮງງານນີ້ບໍ່ສາມາດຜະລິດຢາໄດ້ອີກຕໍ່ໄປເນາະ, ເພິ່ນກໍເລີຍຈະຫັນໃຫ້ເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທເນາະ ສຳລັບອາຄານຫຼັງນີ້. ດຽວຈະພາທຸກຄົນເລາະເບິ່ງອາຄານຫຼັງນີ້ອ້ອມໆເດີວ່າຍິ່ງໃຫຍ່ສ່ຳໃດເນາະ, ເພາະວ່າເພິ່ນຈະສ້າງໃຫ້ເປັນຫ້ອງໄລຟ໌ສົດ ຫຼືວ່າເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທເນາະ. ໃນເບື້ອງຕົ້ນນີ້ເນາະ ເປົ້າໝາຍຂອງເພິ່ນຄື 300 ລັອກເນາະ, 300 ຫ້ອງ ຫ້ອງໄລຟ໌ສົດນີ້ບໍ່ຕ່ຳກວ່າຫັ້ນເນາະ, ແລະກະບໍ່ແນ່ວ່າແຜນໃນອະນາຄົດອາດຈະເພີ່ມເປັນພັນໆຫ້ອງເລີຍກໍໄດ້ເນາະ, ເພາະວ່າອາຄານຫຼັງນີ້ມັນເອື້ອອຳນວຍຢູ່ແລ້ວເນາະ. ດຽວຈະພາຍ່າງເລາະເບິ່ງອ້ອມໆເລີຍເດີທຸກຄົນເດີ. ເນຍທຸກຄົນເນາະ, ດັ່ງທີ່ບອກເນາະ ເມື່ອກ່ອນເພິ່ນສາມາດຜະລິດຢາໄດ້ເນາະ, ແຕ່ວ່າດຽວນີ້ກາຍເປັນຊຸມຊົນໝົດແລ້ວເນາະ. ຂຶ້ນຊື່ວ່າຢາ ແນ່ນອນມັນກໍຕ້ອງເປັນເຄມີເນາະ, ມີເຄມີເນຍເປັນສ່ວນປະສົມຢູ່ແລ້ວເນາະ, ມີທາດນັ້ນທາດນີ້ເນາະ, ກໍເລີຍວ່າໄດ້ຢຸດເຊົາໄປເນາະ, ກໍເລີຍວ່າຈະປັບປ່ຽນໃຫ້ເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທແທນເນາະ. ຍ່າງອ້ອມໆເລີຍ. ອາຄານຫຼັງນີ້ບໍ່ແມ່ນຫຼັງນ້ອຍໆເນາະ, ຫຼັງໃຫຍ່ອີ່ຫຼີເນາະ, ຫຼັງໃຫຍ່ຫຼາຍເລີຍແຫຼະ. ເຄື່ອງຈັກກໍຍັງຢູ່ເດ້ທຸກຄົນ, ເຄື່ອງຈັກກຳລັງຈະຍ້າຍອອກໄປແລ້ວແຫຼະ, ເຄື່ອງຈັກຫຍັງຕ່າງໆເນຍ. ອ້ອມແອ້ມກໍມີຕົ້ນໝາກກ້ວຍ. ຍອດກະຖິນມັນອາດຈະໄດ້ມາເກັບໄປກັບຕຳບັກຫຸ່ງ. ເຄືອຫຍັງບໍ່ນີ້ ກິນໄດ້ບໍ່ນີ້? ມີໝໍ້ແປງສະເພາະເນາະ, ໝໍ້ແປງໄຟຟ້າສະເພາະເນາະ. ອາຄານທີ່ໃຫຍ່ໂຕເຫຼືອເກີນເນາະທຸກຄົນເນາະ, ອາຄານໃຫຍ່ຫຼາຍເດ້ທຸກຄົນເນາະ. ຕົວນີ້ເປັນສິ່ງທີ່ວ່າສະຫຍາມເຊເລັກຊັນມີເນາະ, ທີ່ວ່າພ້ອມທີ່ຈະຂະຫຍາຍອີກ ຂະຫຍາຍໂຕໂມເດວຮ້ານຄ້າ ໂມເດວຮ້ານຄ້າ ຫຼືວ່າຮ້ານຂາຍເຄື່ອງອອນລາຍເນາະ, ໂມເດວຕົວນີ້ເນາະ ມີອາຄານທີ່ຮອງຮັບແລ້ວເນາະ, ມີແຕ່ມາປັບປ່ຽນເລັກໆນ້ອຍໆເນາະ ເພື່ອສ້າງເປັນຫ້ອງໄລຟ໌ສົດເນາະ. ພື້ນທີ່ເພິ່ນ 20 ກວ່າໄຮ່ເນາະທຸກຄົນເນາະ, ພື້ນທີ່ທີ່ດິນທັງໝົດເນາະ 20 ກວ່າໄຮ່, ບໍ່ແມ່ນນ້ອຍໆເນາະທຸກຄົນເນາະ. ໂອ້ ເຫັນໝາກກະຖິນອ່ອນ ຊິເກັບໄປກັບຕຳບັກຫຸ່ງກ່ອນ. ນີ້ເນາະ ກວ່າຈະຍ່າງມາຮອດທາງນີ້ກໍຈົນເມື່ອຍເນາະ, ອ້ອມລະ ດຽວພາອ້ອມໄປທາງນີ້ບັດນີ້ນະ. ເປັນອາຄານເກົ່າທີ່ບໍ່ໄດ້ໃຊ້ໃນການຜະລິດຢາແລ້ວເນາະ, ກໍເລີຍຈະຫັນມາເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທແທນ. ໂອ້ ຍິ່ງໃຫຍ່ຫຼາຍເນາະ ໂປຣເຈັກນີ້ນະ, ໂປຣເຈັກການຂາຍເຄື່ອງອອນລາຍເນຍ. ລອງຄິດເບິ່ງວ່າເນາະ ຢູ່ໃນປະເທດລາວຂອງເຮົາເນາະ ແມ່ນໃຜທີ່ວ່າຄ້າຂາຍ ຫຼືວ່າຂາຍເຄື່ອງອອນລາຍນະ, ລ້ວນແລ້ວແຕ່ປະສົບຜົນສຳເລັດເນາະ ແລ້ວລ່ຳລວຍຈາກທຸລະກິດການຂາຍເຄື່ອງອອນລາຍມາຫຼາຍໆຄົນເລີຍແຫຼະເນາະ. ທັງໆທີ່ປະຊາກອນເຮົາມີພຽງແຕ່ 7 ລ້ານຄົນແມ່ນບໍ່? ຕະຫຼາດເຮົານ້ອຍໆໜຶ່ງກໍຍັງເຮັດໃຫ້ພໍ່ຄ້າແມ່ຄ້າຂາຍເຄື່ອງອອນລາຍລ່ຳລວຍຂຶ້ນມາໄດ້ເນາະ. ອັນນີ້ລອງຄິດເບິ່ງເນາະ ປະຊາກອນໄທເນາະ 60-70 ລ້ານຄົນເນາະ, ຕະຫຼາດເຂົາເຈົ້າກວ້າງໃຫຍ່ຫຼາຍເນາະ, ກຳລັງແຮງໃນການຊື້ເຂົາກໍຫຼາຍເນາະ. ຖ້າວ່າເຮົາເປັນຄົນລາວເນາະ, ຖ້າວ່າມີຫຸ້ນສ່ວນໃນທຸລະກິດຕົວນີ້ນະ, ເຮົາກໍຈະມີເງິນປັນຜົນຈາກທຸລະກິດນີ້ເນາະ ໃຫ້ລູກໃຫ້ຫຼານເຮົາກິນໄປຊົ່ວອະນາຄົດເລີຍໄດ້ເນາະ ສຳລັບທຸລະກິດນີ້ເນາະ, ເພາະວ່າເພິ່ນເປີດໂອກາດໃຫ້ ບໍ່ວ່າຈະເປັນຄົນລາວຄົນໄທເນາະ ສາມາດຖືຄອງຫຸ້ນກັບເພິ່ນໄດ້ເນາະທຸກຄົນເນາະ. ເນາະ ຕົວນີ້ເປັນໂອກາດດີຫຼາຍໆເລີຍແຫຼະເນາະ ສຳລັບຄົນລາວເນາະ ທີ່ວ່າຈະມີສ່ວນຮ່ວມເນາະ ໃນການຖືຄອງຫຸ້ນ ແລ້ວກໍມີປັນຜົນຈາກທຸລະກິດທີ່ວ່າຢູ່ປະເທດໄທນະ, ຢູ່ປະເທດໄທ ເຊິ່ງເປັນຕະຫຼາດທີ່ກວ້າງທີ່ໃຫຍ່ຫຼາຍເນາະ. ເພິ່ນກໍບໍ່ໄດ້ຕິ ບໍ່ໄດ້ຈຳແນກເນາະວ່າເຮົາເປັນຄົນລາວຫຍັງ. ໂອ້ ໝາກຍົມຢູ່ນີ້ເນາະ, ນຶກວ່າເຂົາເຈົ້າເອົາມາແຕ່ທາງໃດເນາະ. ນີ້ ມີແນວຢູ່ແນວກິນບັກຫຼາຍໆຢ່າງທຸກຄົນ. ເນາະ. ຂໍເຊີນຊວນເດີ ຜູ້ໃດທີ່ວ່າຢາກມາເປັນນັກໄລຟ໌ສົດເນາະ ຢູ່ທີ່ບໍລິສັດສະຫຍາມເຊເລັກຊັນເນາະ ສາມາດຕິດຕໍ່ເຂົ້າມາໄດ້ເລີຍເນາະ ດຽວຈະແນະນຳເນາະ. ສາມາດຕິດຕໍ່ບ່າວສອນເຂົ້າມາໄດ້ເລີຍເນາະ ດຽວຈະແນະນຳເນາະ ກ່ຽວກັບຂັ້ນຕອນ ຢາກມາເປັນນັກໄລຟ໌ສົດຢູ່ທີ່ບໍລິສັດສະຫຍາມເຊເລັກຊັນ ຕ້ອງມີຂັ້ນຕອນ ຫຼືວ່າເຮັດຈັ່ງໃດເນາະ ດຽວບ່າວສອນຈະແນະນຳເລີຍເນາະ. ເພາະວ່າການທີ່ວ່າມາເປັນນັກໄລຟ໌ສົດຢູ່ນີ້ເນາະ ຄືໜຶ່ງ ເຮົາບໍ່ໄດ້ລົງທຶນອີ່ຫຍັງເນາະ ບໍ່ໄດ້ລົງທຶນໃນການຊື້ສິນຄ້າອີ່ຫຍັງມາສະຕັອກໄວ້ ແລ້ວມາໄລຟ໌ສົດຂາຍເຄື່ອງຫັ້ນນະເນາະ. ເພິ່ນມີສິ່ງອຳນວຍຄວາມສະດວກໃຫ້ທຸກຢ່າງເນາະ ບໍ່ວ່າຈະເປັນຫ້ອງໄລຟ໌ສົດເນາະ ສິນຄ້າອີ່ຫຍັງທຸກຢ່າງມີພ້ອມຄົບເຊັດເນາະ ແລ້ວກະມີລະບົບການໄລຟ໌ສົດທີ່ແບບວ່າສະດວກສະບາຍທັນສະໄໝເນາະ ສາມາດດຶງຄົນເຂົ້າມາເບິ່ງໄລຟ໌ສົດຂອງເຮົາໄດ້ເປັນພັນໆຄົນເນາະ. ເຊິ່ງສິ່ງເຫຼົ່ານັ້ນເນາະ ເຮົາບໍ່ໄດ້ລົງທຶນຫຍັງເລີຍເນາະ ໜ້າທີ່ຂອງເຮົາກໍຄືຂຶ້ນມາໄລຟ໌ສົດຢ່າງດຽວເນາະ ແລ້ວລໍຖ້າປັນຜົນຈາກກຳໄລທີ່ວ່າເກີດຈາກຍອດຂາຍໃນແຕ່ລະວັນເນາະ. ຂັ້ນຕ່ຳກໍບໍ່ຫຼຸດມື້ລະ500 ບາດເນາະ ຫຼືອາດຈະໄດ້ມື້ລະ1000 ບາດ ມື້ລະ10000 ບາດ ຫຼືມື້ລະ100,000 ບາດ ຂຶ້ນກັບຍອດຂາຍທີ່ວ່າເຮົາເຮັດໄດ້ເນາະ ເພາະວ່າເພິ່ນປັນຜົນ ຫຼືວ່າປັນກຳໄລມາໃຫ້ເຮົາປະມານ5 ຫາ 10%ເນາະທຸກຄົນເນາະ. ເປັນຈັ່ງໃດກັນແດ່ທຸກຄົນເນາະ? ເມື່ອກີ້ກໍໄດ້ພາເລາະເບິ່ງຈົນເມື່ອຍເນາະ ຍ່າງອ້ອມອາຄານ ຫຼືວ່າອ້ອມໂຮງງານຜະລິດຢາປາສາດທອງເກົ່າເນາະ ຈົນເມື່ອຍເນາະ ເພາະວ່າຄືດັ່ງທີ່ບອກແຫຼະເນາະ ເປົ້າໝາຍຂອງເພິ່ນຈະສ້າງອາຄານຫຼັງນີ້ໃຫ້ເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທເນາະ. ກຳລັງດຳເນີນການແລ້ວເນາະ ຕອນນີ້ເນາະ ກຳລັງໃຫ້ ທີມອອກແບບອີ່ຫຍັງຕ່າງໆເນາະ ເຂົ້າມາເບິ່ງ ທຳການອອກແບບແລ້ວເນາະ ເພາະວ່າຕອນນີ້10 ຫ້ອງໄລຟ໌ສົດຂອງເຮົາເນາະ ແລ້ວເປັນທີ່ຮຽບຮ້ອຍແລ້ວເນາະ ຢູ່ໃນອາຄານອີກຫຼັງໜຶ່ງຫັ້ນເນາະ ແລ້ວເປັນທີ່ຮຽບຮ້ອຍແລ້ວ. ຕອນນີ້ກໍຮູ້ສຶກວ່າກິດຈະການກຳລັງດຳເນີນໄປໄດ້ດ້ວຍດີເນາະ ກໍເລີຍຈະມາລຸຍຢູ່ອາຄານຫຼັງນີ້ເນາະ 300 ກວ່າລັອກເນາະ. ໄດ້ໝາກກະຖິນໄປກັບຕຳຫຸ່ງທຸກຄົນ. ໂອເຄ ບາຍບາຍ ເຈີກັນໃນຄລິບຕໍ່ໆໄປເນາະທຸກຄົນເນາະ. ວັນນີ້ເນາະ ບ່າວສອນຈະມາພາທຸກຄົນມາເບິ່ງຫ້ອງໄລຟ໌ສົດຂອງບໍລິສັດສະຫຍາມຊີເລັກຊັນເນາະ ເຊິ່ງເປັນໂປຣເຈັກໜຶ່ງເນາະ ທີ່ວ່ານອນຢູ່ໃນໂປຣເຈັກຂອງຮ້ານຄ້າຊຸມຊົນເນາະ ທີ່ມີຊື່ວ່າຮ້ານໂອໂຫຊອບເນາະ. ຕົວນີ້ເປັນອີກໜຶ່ງໂມເດວທຸລະກິດ ກໍຄືທຸລະກິດການຂາຍເຄື່ອງອອນລາຍເນາະ. ລັອກນີ້ເປັນສິນຄ້າໄອທີເນາະ ລັອກນີ້ເປັນສິນຄ້າໄອທີ ສິນຄ້າໄອທີ ຕົວນີ້ເປັນສິນຄ້າອື່ນໆ. ຢູ່ທັງໝົດຕອນນີ້ຢູ່10 ລັອກເນາະ ຕອນນີ້ມີຢູ່ທັງໝົດ10 ລັອກດ້ວຍກັນ ມີສິນຄ້າຄົບທຸກຢ່າງເນາະ ທີ່ວ່າເຮົາໄດ້ຊື້ກິນຊື້ໃຊ້ຫຍັງຕ່າງໆ ມີສິນຄ້າອຸປະໂພກບໍລິໂພກຄົບເຊັດເນາະ. ອັນນີ້ເປັນເຄື່ອງໃຊ້ຫ້ອງການ ມີບິກ ມີຊໍ ມີແຟ້ມເອກະສອນ ເອກະສານ ມີຄົບທຸກຢ່າງເນາະ. 10 ລັອກເນາະ ນະ. ຕົວນີ້ເປັນສິນຄ້າອາຫານ ຊອກອາຫານເສີມ ສິນຄ້າອາຫານເສີມ. ທີ່ເຮົາເຫັນຢູ່ນີ້ເປັນລົດບັນທຸກເນາະ ທີ່ວ່າກຳລັງຂົນເຄື່ອງຈັກອອກຈາກໂຮງງານເນາະ. ຄືດັ່ງທີ່ບອກແຫຼະເນາະ ວ່າເພິ່ນຈະປັບໃຫ້ເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທ ຄືເພິ່ນຈະສ້າງເປັນຫ້ອງໄລຟ໌ສົດຢູ່ໃນເບື້ອງຕົ້ນຕອນນີ້ຄື300 ລັອກ 300 ຫ້ອງເນາະ ແລ້ວກໍຈະ ແລ້ວກະຈະຂະຫຍາຍເປັນພັນໆຫ້ອງເນາະທຸກຄົນເນາະ.